ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນນະຄອນຫຼວງຈັນ ຕ້ອນຮັບເຈົ້າຄອງ ອີຊາຢາ ແຂວງນາກາຊາກິ ປະເທດຍີ່ປຸ່ນ. ໃນວັນທີ 25 ພະຈິກ 2025 ຢູ່ທີ່ເຂດເສດຖະກິດພິເສດນະຄອນຫຼວງຈັນ, ທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນນະຄອນຫຼວງຈັນ ໄດ້ຕ້ອນຮັບທ່ານ ຢູກິຊິເກະ ໂອກູໂບະ ເຈົ້າຄອງ ອີຊາຢາ ແຂວງນາກາຊາກິ ປະເທດຍີ່ປຸ່ນ ໃນໂອກາດເດີນທາງມາຢ້ຽມຢາມເຂດພັດທະນາກວມລວມໄຊເສດຖາ. ໂອກາດນີ້, ທ່ານ ທະນົງໄຊ ຄຸດໄພທູນ ໄດ້ລາຍງານໂດຍສັງເຂບກ່ຽວກັບສະພາບການຄຸ້ມຄອງບໍລິຫານພັດທະນາເຂດສຳປະທານ ແລະ ເຂດເສດຖະກິດພິເສດນະຄອນຫຼວງຈັນ, ເຊິ່ງນະຄອນຫຼວງຈັນມີເຂດເສດຖະກິດພິເສດຫ້າເຂດ, ເຂດພັດທະນາກວມລວມໄຊເສດຖາ, ເຂດເສດຖະກິດພິເສດບຶງທາດຫຼວງ, ເຂດເສດຖະກິດພິເສດລ່ອງແທ່ງວຽງຈັນ, ເຂດເສດຖະກິດພິເສດດົງໂພສີ ແລະ ເຂດໂລຈິສຕິກນະຄອນຫຼວງຈັນ, ມີເນື້ອທີ່ທັງໝົດຕາມສັນຍາສຳປະທານ 2,360 ເຮັກຕາ. ນັບແຕ່ສ້າງຕັ້ງຈົນເຖິງປັດຈຸບັນ, ສາມາດດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດໄດ້ທັງໝົດ 300 ບໍລິສັດ, ຕ່າງປະເທດ 229 ບໍລິສັດ, ພາຍໃນ 46 ບໍລິສັດ ແລະ ພາຍໃນຮ່ວມກັບຕ່າງປະເທດ 25 ບໍລິສັດ, ມີທຶນທັງໝົດ 88.7 ຕື້ກວ່າໂດລາສະຫະລັດ, ມີແຮງງານທັງໝົດ 11,232 ຄົນ, ໃນນັ້ນ ແຮງງານລາວ 7,953 ຄົນ. ຜະລິດຕະພັນສິນຄ້າທີ່ບັນດາໂຮງງານພາຍໃນເຂດຜະລິດປະກອບມີ ເຄື່ອງເອເລັກໂທຣນິກ, ເຄື່ອງນຸ່ງຫົ່ມ, ອຸປະກອນການແພດ, ຜະລິດຕະພັນຢາ, ຜະລິດຕະພັນເຄື່ອງໃຊ້ໄຟຟ້າ, ຫົວອາຫານສັດ, ນ້ຳມັນເຊື້ອໄຟ ແລະ ອື່ນໆ. ສຳລັບການພັດທະນາເຂດພັດທະນາກວມລວມໄຊເສດຖາ ມີຈຸດປະສົງເພື່ອພັດທະນາແບບກວມລວມຄົບວົງຈອນ ທີ່ປະກອບດ້ວຍເຂດອຸດສາຫະກຳທັນສະໄໝ, ເຂດການຄ້າ, ການບໍລິການ ແລະ ການຂົນສົ່ງໂລຈິສຕິກ. ນັບແຕ່ສ້າງຕັ້ງໃນປີ 2010 ຈົນເຖິງປັດຈຸບັນ, ສາມາດດຶງດູດການລົງທຶນພາຍໃນ ແລະ ຕ່າງປະເທດໄດ້ທັງໝົດ 179 ບໍລິສັດ, ມີທຶນທັງໝົດ 2.8 ຕື້ກວ່າໂດລາສະຫະລັດ, ມີທຶນຈົດທະບຽນ 651 ລ້ານໂດລາສະຫະລັດ ແລະ ແຜນການລົງທຶນ 55 ລ້ານກວ່າໂດລາສະຫະລັດ, ສາມາດປະຕິບັດພັນທະຂອງງົບປະມານຂອງລັດໄດ້ 333 ຕື້ກວ່າກີບ. ສະເພາະ 9 ເດືອນຕົ້ນປີ 2025 ມີບໍລິສັດເຂົ້າມາລົງທຶນໃໝ່ 22 ບໍລິສັດ, ເປັນບໍລິສັດຈາກຕ່າງປະເທດ 20 ບໍລິສັດ, ເຂົ້າມາລົງທຶນໃນຂະແໜງອຸດສາຫະກຳ 10 ບໍລິສັດ, ການຄ້າ 7 ບໍລິສັດ ແລະ ຂະແໜງບໍລິການ 5 ບໍລິສັດ.